ກອງບັນຊາການທະຫານອາກາດໄດ້ເປີດກອງປະຊຸມສະຫຼຸບຖອດຖອນບົດຮຽນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ແລະ ທິດທາງແຜນການປີ 2025 ໃນວັນທີ 8 ເດືອນພຶດສະພາ ໂດຍການເປັນປະທານຂອງສະຫາຍພັນເອກ ຄຳຫຼ້າ ສິມມະວົງ ຄະນະພັກ, ປະທານກວດກາພັກ, ຫົວໜ້າຫ້ອງການເມືອງກອງບັນຊາການທະຫານອາກາດ, ມີຄະນະພັກຄະນະບັນຊາ, ຄະນະຫ້ອງ, ຄະນະໜ່ວຍພັກຮາກຖານ, ໜ່ວຍພັກ, ຄະນະພັກ, ກອງພັນ ພ້ອມດ້ວຍບັນດາສະມາຊິກພັກເຂົ້າຮ່ວມ. ສະຫາຍພັນໂທ ທອງສະຫວັດ ສີສົງຄາມ ຮອງຫົວໜ້າຫ້ອງການເມືອງກອງບັນຊາການທະຫານອາກາດ ໄດ້ຂຶ້ນຜ່ານບົດສະຫຼຸບຖອດຖອນບົດຮຽນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ເຊິ່ງໃນໄລຍະຜ່ານມາ, ຄະນະພັກຄະນະບັນຊາແຕ່ລະຂັ້ນໄດ້ຊີ້ນຳນຳພາ, ຍົກສູງດ້ານຄຸນທາດການເມືອງ, ແນວຄິດ, ການຈັດຕັ້ງ, ແບບແຜນວິທີເຮັດວຽກ ເພື່ອປັບປຸງກໍ່ສ້າງກົມກອງໃຫ້ເຕີບໃຫຍ່ເຂັ້ມແຂງທັນສະໄໝ, ໂດຍຖືເອົາການປັບປຸງກໍ່ສ້າງພັກ, ກໍ່ສ້າງພະນັກງານນຳພາແບບອາວຸໂສ, ຮຸ່ນສືບທອດ ແລະ ປ່ຽນແທນຕາມທິດຊີ້ນຳຂອງຂັ້ນເທິງ ແລະ ປະຕິບັດໜ້າທີ່ວຽກງານປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດວາງອອກເປັນວຽກງານຈຸດສຸມ, ໂດຍຕິດພັນກັບເນື້ອໃນຫ້າຫຼັກການສາມທິດນຳຂອງພັກ ມາຈັດຕັ້ງຜັນຂະຫຍາຍໃຫ້ແຕ່ລະໜ່ວຍພັກນຳພາ ໃຫ້ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຖືກຕ້ອງຕາມລະບຽບຫຼັກການຂອງພັກ ແລະ ໃນປີຜ່ານມາແຕ່ລະໜ່ວຍພັກຍັງໄດ້ຍົກສູງການສຶກສາອົບຮົມການເມືອງນຳພາແນວຄິດໃນຖັນແຖວພະນັກງານນັກຮົບ, ໂດຍຕິດພັນແໜ້ນກັບວຽກງານອົບຮົມຫັດແອບ ແລະ ກຽມພ້ອມສູ້ຮົບ, ຫັນເອົາບັນດາມະຕິຄຳສັ່ງຕ່າງໆຂອງຂັ້ນເທິງ, ລະບຽບການຂອງພັກ, ກົດໝາຍຂອງລັດ ແລະ ຂອງກອງທັບ ມາເຊື່ອມຊຶມໃຫ້ພະນັກງານນັກຮົບເຂົ້າເຖິງດ້ານແນວຄິດການເມືອງໜັກແໜ້ນ, ຍົກສູງຄຸນສົມບັດສິນທຳປະຕິວັດ, ມີແບບແຜນການນຳພາບັນຊາອັນໂດດເດັ່ນ, ຖືກຕ້ອງ ແລະ ສອດຫ້ອຍເຂົ້າໃນໜ້າທີ່ການເມືອງຢ່າງເປັນຮູບປະທຳ. ຜ່ານການຕີລາຄາປະເມີນຜົນຂອງສະມາຊິກພັກ ແລະ ໜ່ວຍພັກທົ່ວຄະນະພັກກອງບັນຊາການທະຫານອາກາດ, ໃນນີ້ມີສະມາຊິກພັກແຂງທັງໝົດ 994 ສະຫາຍ, ກວມເອົາ 91.95 ສ່ວນຮ້ອຍ, ສະມາຊິກພັກກາງ 41 ສະຫາຍ, ກວມເອົາ 3.79 ສ່ວນຮ້ອຍ. ໜ່ວຍພັກມີຄະແນນລວມ 9 ຫາ 10 ຄະແນນ, ມີ 43 ໜ່ວຍພັກ, ທຽບໃສ່ປີຜ່ານມາເພີ່ມຂຶ້ນສີ່ໜ່ວຍພັກ, ເທົ່າກັບ 8 ສ່ວນຮ້ອຍ. ຈັດປະເພດບັນດາໜ່ວຍພັກແຂງ 43 ໜ່ວຍພັກ, ກວມເອົາ 86 ສ່ວນຮ້ອຍ, ໜ່ວຍພັກກາງເຈັດໜ່ວຍພັກ, ກວມເອົາ 14 ສ່ວນຮ້ອຍ. ອີງຕາມການຕີລາຄາປະເມີນຜົນຂອງຂັ້ນເທິງ, ພິຈາລະນາເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນຈຳນວນ 43 ໜ່ວຍພັກ. ໂອກາດນີ້ປະທານກອງປະຊຸມກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະໜ່ວຍພັກທີ່ເຮັດສຳເລັດໜ້າທີ່, ພ້ອມທັງເນັ້ນໜັກບາງບັນຫາໃນການປັບປຸງກໍ່ສ້າງພັກ, ເຊີດຊູບົດບາດການນຳພາຂອງພັກ ແລະ ເສີມຂະຫຍາຍມູນເຊື້ອຜົນງານການກໍ່ສ້າງພັກປອດໃສເຂັ້ມແຂງໜັກແໜ້ນ ແລະ ສຸມໃສ່ຈັດຕັ້ງປະຕິບັດເນື້ອໃນຄຳສັ່ງຂອງກົມການເມືອງສູນກາງພັກ, ຄຳແນະນຳຂອງຄະນະຈັດຕັ້ງສູນກາງພັກ, ຄຳສັ່ງແນະນຳຂອງຄະນະພັກກະຊວງປ້ອງກັນປະເທດ ແລະ ບົດແນະນຳຂອງກົມໃຫຍ່ການເມືອງກອງທັບ ວ່າດ້ວຍການເພີ່ມທະວີກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນທົ່ວກອງທັບໃຫ້ຖືກຕ້ອງ ແລະ ສ້າງໜ່ວຍພັກເຂັ້ມແຂງເປັນຮູບປະທຳຕົວຈິງ.